ສະບາຍດີທຸກຄົນ ທັກທາຍສະບາຍດີບ່າວແກ້ວ. ມື້ນີ້ເຮົາມາຫຼິ້ນຮ້ານເຈ້ນິດໜ້ອຍ ພາບ່າວແກ້ວມາພີ່ນ້ອງ ພານ້ອງຊາຍມາມື້ນີ້ ເພິ່ນມາວຽກເຊໂນນະທຸກຄົນ ກໍເລີຍວ່າພາເພິ່ນໄປກິນເຂົ້ານິດໜຶ່ງ ກໍມາເລື່ອງຊ່ອງເລື່ອງຫຍັງຫັ້ນແຫຼະພີ່ນ້ອງ. ແລ້ວກໍພາເພິ່ນມາກິນເຂົ້າ ແລ້ວກໍພາເພິ່ນມາແວ່ນີ້ ຫາເຈ້ນິດໜ້ອຍເໝືອນເດີມ ໝູ່ເຮົາເໝືອນເດີມເໝືອນເກົ່າ. ສະບາຍດີພີ່ນ້ອງ. ໂອ້ ພູເຂົາເພິ່ນເບິ່ນນະ ມັນຄືງາມແທ້ວະ. ງາມໃນຊ່ວງນີ້ຮະ. ເອີ ເພິ່ນງາມແບບໃດ? ຊ່ວງນີ້ດຸທາຄຣີມ ກໍເລີຍງາມ. ວ້າວ ພໍ ບໍ່ຄືເຮົາເນາະ ເຮົາໄປທາງໜ້າແລ້ວ ດຳຊິຄັນທາຄຣີມ. ໄປຮັບໃບປະກາດຫຼານພີ່ນ້ອງ. ເອີ ຫຼານຮັບໃບປະກາດ ໃບປະກາດຫຼານ ຫຼານຮັບໃບປະກາດຈົບອັນຊັ້ນ ປ.5. ໂອ້ ນີ້ໂຮງຮຽນເພິ່ນໃກ້ໆນີ້ ເພິ່ນງາມ ໂຮງຮຽນ ກໍເລີຍແຕ່ງໜ້າແຕ່ງຕາແດ່ໜ້ອຍໜຶ່ງ. ພາບ່າວແກ້ວມານີ້ທຸກຄົນ ມັນກະເປັນໃດ ເບິ່ງຄວາມຮູ້ສຶກໄດ້ມາຫຼິ້ນນຳເຈ້ໜ້ອຍມື້ນີ້. ກະຄວາມຮູ້ສຶກກໍຖືວ່າດີໃຈທີ່ໄດ້ມາເຫັນເຈ້ຫຍັງນິດໜ້ອຍພີ່ນ້ອງເອີຍເນາະ. ພໍດີທາງອ້າຍໄຊລົມເພິ່ນກໍພາມາ ກໍມາແວ່ເບິ່ງຮ້ານເພິ່ນ ເພາະວ່າເຫັນແຕ່ອ້າຍໄຊລົມດອກຖ່າຍຄລິບນະ ບ່າວແກ້ວກໍຍັງບໍ່ທັນໄດ້ເຄີຍເຫັນດອກພີ່ນ້ອງເອີຍເນາະ. ແລ້ວກໍມາເຫັນຄັ້ງແລກໃນຊີວິດເລີຍ ກໍຖືວ່າໂອເຄພີ່ນ້ອງເອີຍເນາະ. ງາມບໍ່? ງາມ. ງາມຢູ່ບໍ່? ໂດຍ ງາມ. ບ່າວແກ້ວກໍຍັງຫຼົງມັກຢູ່ໃດ໋. ໃນກ້ອງບໍ່ຢາກງາມປານໃດເນາະ. ຕົວຈິງງາມຢູ່ເນາະ. ພໍດີບ່າວແກ້ວກໍຊື້ນົມ ຊານົມຊ່ອຍເພິ່ນ ແລ້ວກໍສອງກ່ອງພີ່ນ້ອງເອີຍເນາະ ໃຫ້ອ້າຍໄຊລົມແດ່. ກໍມາເບິ່ງຕົວຈິງ ຄືວ່າຍັງໂສດ ເພິ່ນວ່າ ຍັງໂສດອີ່ຫຼີບໍ່? ໂດຍ. ເອົາ ທາງນີ້ສົນໃຈຢູ່ເລີຍເນາະ ພີ່ນ້ອງເອີຍ. FC ຕ່າງປະເທດສົນໃຈພຸ້ນແຫຼະ ຄອມເມັນເດີ. ຄອມເມັນມາ ຜູ້ໃດສົນໃຈກະເຂົ້າມາເບິ່ງຢູ່ຄລິບບ່າວແກ້ວ ແລ້ວກະຄລິບອ້າຍໄຊລົມເດີພີ່ນ້ອງເດີ. ເນາະ ມີແຈກເບີ ແລ້ວກະເຟສບຸກນຳພີ່ນ້ອງເອີຍເນາະ. ທຳມະດາເດ້ ເຈ້ນິດໜ້ອຍເອີຍ ລັກຈິງຢູ່ແລ້ວພີ່ນ້ອງ ລັກຈິງຫວັງແຕ່ງເດ້ພີ່ນ້ອງເອີຍ. ລັກຈິງ ລັກຈິງຫວັງແຕ່ງນະພີ່ນ້ອງນະ. ເພາະວ່າມື້ນີ້ຫັ້ນ ເຈ້ນິດໜ້ອຍເພິ່ນຫັ້ນມີໂອກາດດີມາຫຼິ້ນກັບບ່າວແກ້ວ ເຮົາເອງກໍພານ້ອງຊາຍມາຫຼິ້ນພີ່ນ້ອງ ມາຫຼິ້ນມານິດໜຶ່ງເດ້ ເພິ່ນຊິຈ່າຍເງິນເລີຍພີ່ນ້ອງ. ບ່າວແກ້ວລາວເປັນອັນນີ້ແຫຼະດອກເນາະ FC ຫຼາຍໆ ມີ FC ຊັບພອດຫຼາຍບ່າວແກ້ວທຸກຄົນ ຕ່າງຈາກເຮົາບໍ່ມີ FC ເນາະ. ມາຊັບພອດທາງນີ້ແດ່ເດີ ຊັບພອດຊາຍລົມແດ່ກັບເຈ້ນິດໜ້ອຍເດີທຸກຄົນເດີ. ມາຊັບພອດທາງນີ້ແດ່ເດີ. ເພິ່ນມີຜູ້ໃຫຍ່ໃຈດີຊັບພອດຕະຫຼອດ ບ່າວແກ້ວນີ້ກໍເລີຍໂອເຄແດ່. ຊ່ອງເພິ່ນກໍຕອນນີ້ກໍຍັງ ເຮົາຍັງຢູ່ໃນແກ້ໄຂໃຫ້ຢູ່ ຊ່ອງທີ່ຖືກປິດສັ່ງກໍໄດ້ນະທຸກຄົນເນາະ ແຕ່ວ່າຊ່ອງ ແຕ່ກໍເປັນກຳລັງໃຈໃຫ້ນ້ອງຊາຍພີ່ນ້ອງ ແລ້ວກໍໄດ້ດອກເນາະ ອົດເອົາ 3 ເດືອນ 3 ເດືອນກໍກັບມາເພິ່ນວ່າ. ແຕ່ຊ່ວງນີ້ກໍໄດ້ອັນນັ້ນກ່ອນເພິ່ນວ່າເນາະ ຕອນນີ້ເຮົາພາບ່າວແກ້ວມາຫຼິ້ນນິດໜຶ່ງ ເພິ່ນກໍລ້ຽງນ້ຳຫັ້ນເດ້ພີ່ນ້ອງ ນີ້ເຫັນບໍ່ ລ້ຽງຊາຂຽວ ເຫັນເຮົາມັກກິນຊາຂຽວ ເພິ່ນກໍລ້ຽງເຮົາ. ທີ່ຈິງເພິ່ນກໍລ້ຽງເຮົາຫຼາຍຢ່າງນະ ພາໄປກິນເຂົ້າກິນນ້ຳ ພາໄປກິນຫຍັງຫຼາຍໆຢ່າງນະ. ໄປກິນເຂົ້າມາບໍ່ນີ້? ແມ່ນ. ຈັ່ງໄດ້ມາແວ່ນີ້ ພາກັນໄປກິນເຂົ້າບໍ່? ແມ່ນເດ້ພຸ້ນ ໂອ້ ເງິນຫຼາຍ ໂອ້ ຈ່າຍຄ່ານ້ຳບໍ່ ນ້ຳມະນຸດກໍບໍ່? ໂດຍ. ໂອ້ 40,000 ໂດລາ. ຫຼາຍເລີຍ ເງິນຫຼາຍເຍອະເລີຍ ເຫັນບໍ່ ເງິນຫຼາຍ ເງິນລວຍບໍ່ລວຍເບິ່ງເອົາ ເຈ້ໜ້ອຍວ່າ ເຍອະແຍະມາກມາຍ. ເພິ່ນມາອຸດໜູນນ້ຳຊ່ອຍພີ່ນ້ອງ. ຂອບໃຈນຳບ່າວແກ້ວ ແລະ FC ເພິ່ນພ້ອມເດີ. ຂອບໃຈຫຼາຍໆ. ຄົບບໍ່? ບໍ່ໄດ້ນັບ. ອາດຈະຄົບຢູ່ດອກ. ຄົບ ຄົບ ຄົບ. ຄົບແລ້ວຫ້າມເລີກນະ. ໜ້າຈະເປັນໃບ 1,000 ບາດເນາະພີ່ນ້ອງເນາະ. ຄັນເປັນໃບ 1,000 ບາດນີ້ຄືຊິມີແຮງຍາວໂລດ. ຄືຊິລວຍງ່າຍເນາະ ຄືຊິລວຍຄັກເລີຍເຈ້. ຮະ? ຄົບແລ້ວຫ້າມເລີກ. ເອີ ຄົບແລ້ວຫ້າມເລີກນະ. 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 ດຽວອົກຫັກອີກນະ. ເອົາໃສ່ຖົງບໍ່? ບ່າວແກ້ວກໍມາຫາແຕ່ເຊົ້າ ເພິ່ນຄົນເດີ ເຮົາກໍແລ້ວວຽກ ເຮົາກໍຈັດການຊ່ອງໃຫ້ເພິ່ນສຳເລັດ. ຕື່ນຂຶ້ນມາແລ້ວກໍຈັບລົດມາເລີຍ. ເອີ ປະມານ ຕາກຝົນມາເລີຍເນາະ ແຂ່ງຝົນມາເລີຍເນາະ. ໂດຍ 7 ໂມງ ພໍດີຊົ່ວໂມງກວ່າເລີຍ. ມາຮອດພີ້ຈັກໂມງ? 8 ໂມງປາຍ. ເອີ ຝົນມັນຕົກເນາະ ຊ່ວງເຊົ້ານະ ຝົນຕົກແຮງເດ້. ແມ່ນ. ຊ່ວງເຊົ້າຝົນຕົກແຮງ ກໍຕົກແຮງໆ ໃນມື້ເຊົ້ານີ້ພີ່ນ້ອງເອີຍ. ແຮງບໍ່? ແຮງ ແຮງແຫຼະ ແຮງໄດ໋ຢູ່ເຊໂນນະ. ແຕ່ເມື່ອຄືນນີ້ມັນຕົກ ເມື່ອເຊົ້ານີ້ ອັນຊ່ວງເຊົ້ານະ ຄືນກໍໄຟ ຈັກໂມງ ຕອນຈັກໂມງ? ປະມານ 8 9 ໂມງນີ້ກໍແຮງ 9 ໂມງເຊົ້າ ມັນຫາກໍມາເຊົ້າຫວ່າງໃດນີ້ນະ ຫວ່າງ 10 ໂມງ 10 ໂມງປາຍ. 10 ໂມງປາຍ. ພຸ້ນບໍ່ມີບໍ່? ຢູ່ພຸ້ນບໍ່ມີຝົນບໍ່? ຄືວ່າທຳມະດາຢູ່ໄທ. ທຳມະດາ. ແຮງ ມື້ເຊົ້ານີ້ແຮງ ມັນຫາມາເຊົ້າຫວ່າງ 10 ໂມງນີ້ນະ ຄືວ່າ 10 ຕົກບໍ່ທົ່ວເນາະ ຕົກບໍ່ທົ່ວຟ້າ. ຝົນຕົກໄມ່ທົ່ວຟ້າ. ໄປ ເຈ້ນິດໜ້ອຍກໍງາມບັດນີ້ ໄປໄລ ໄປໄລ ເວລາເອົາໄປປະກາດຫຼານບໍ່? ເອົາໄປປະກາດຫຼານ ກໍເລີຍງາມແດ່ໜ້ອຍໜຶ່ງ. ໂອເຄ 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 ຄົນງາມຢູ່ແລ້ວ ເອີຍ ຊ່ວງນີ້ກໍງາມຄູ່ມື້ຫັ້ນແຫຼະ ເພາະວ່າຊ່ວງນີ້ທາຄຣີມ ດຸທາຄຣີມ. ເອີ ດຸທາຄຣີມ. ຊ່ວງໃດດຸທາຄຣີມແລ້ວມັນງາມແດ່. ຊ່ວງນັ້ນນະ. ບໍ່ ແລ້ວແຕ່ອາລົມ. ເອີ ແລ້ວແຕ່ອາລົມຢາກແຕ່ງຫັ້ນນະ. ແລ້ວແຕ່ອາລົມພາໄປບໍ່? ແມ່ນ ແລ້ວແຕ່ອາລົມ. ເຈ້ນິດໜ້ອຍ ມື້ໜ້າກໍຊິພາເຈ້ນິດໜ້ອຍໄປຫາເລາະຫຼິ້ນ ຖ່າຍຄລິບຖ່າຍນອກ ໄປບໍ່ເຈ້ນິດໜ້ອຍ? ຈັ່ງວ່າເບິ່ງ. ໄປບ້ານບໍ່ແກ້ວ ເລາະຫຼິ້ນເທົ່ານັ້ນ ໄປບໍ່? ສະຖານະການກ່ອນ. ໂອ້ ຂີ່ລົດຈັກໄປໄດ໋ ໄປກັບຂ້ອຍໄດ໋ ພາເລາະ ສາຍລົມພາເລາະໄປໄດ໋ ຄອນເທັນ. ເດ້ ຂີ່ລົດສາຍທາງກໍໄດ້ ບໍ່ມີລົດແລ້ວກໍນອນ. ບ້ານບໍ່ແກ້ວຄັກໄດ໋ ທຳມະຊາດບ້ານນາພີ່ນ້ອງ ແບບສະໄຕຊິວໆ ຜູ້ສາວກໍມີແຕ່ຜູ້ງາມໆ ເດັກນ້ອຍໃຫຍ່ມາ. ມື້ນັ້ນກໍເພິ່ນພານ້ອງສາວເພິ່ນມາຊື້ໂທລະສັບຢູ່ເຊໂນ ກໍນ້ອງສາວກໍໜ້າຮັກເດ້ພີ່ນ້ອງນະ ງາມ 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 14 ປີບໍ? ສົນໃຈຢູ່ ຫາກໍ 14 ປີ. ໂອ້ ໂອ້ຍ ພາກຜູ້ເຍົາອີກແລ້ວເນາະ ບອກ ວ່າເຍົາອີກແລ້ວ. ຂີ່ລົດຈັກກໍຍັງມາ ເຊໂນກໍຍັງຫຼັບໃສ່ເທື່ອລະ. ເພິ່ນບໍ່ເຄີຍໄປ ບໍ່ເຄີຍຂີ່ລົດໄກບໍ? ຫຼັບ. ເຄີຍໄປໃສນະ? ເອົ້າ ຂີ່ລົດຈັກນີ້ຄະແນນລົມພັດຕານີ້ຢາກຫຼັບຕະຫຼອດ. 14 ປີບໍ? ມັນຫາແມ່ນບໍ? ແມ່ນ 14 ປີ ເດັກນ້ອຍພີ່ນ້ອງເອີຍ. ສຳລັບເຮົາກໍຄືວ່າແຫຼະ ເດັກນ້ອຍມັນບໍ່ໄຫວ ເຮົາມັນ 40 ຄູນ 14 ເຮົາໄຫວ ເຮົານີ້ໄຫວ ເຂົາບໍ່ໄຫວນຳເຮົາ ເຂົາບໍ່ເອົາ ເຂົາບໍ່ເອົາເຮົາ. ເຂົາກໍຢາກໄດ້ໄວລຸ້ນຄືກັນ. ເອີ ກໍຢາກໄດ້ຄືກັນເຂົາແລ້ວເວີຍ. ບາງຄົນເຂົາກໍຢາກໄດ້ໄວລຸ້ນຄືກັນ ບາງຄົນເຂົາກໍຢາກໄດ້ອາຍຸຫຼາຍເນາະ ບາງຄົນບໍ່ຄືກັນ. 14 ປີ ບາງຄົນນີ້ເຂົາກໍຍັງບໍ່ຮູ້ຈັກຊ້ຳນະ ຄວາມຮັກເປັນຈັ່ງໃດ ເດັກນ້ອຍ ຍັງບໍ່ທັນປານໃດດອກ. ຄືຜູ້ເຖົ້າຄົນແກ່ ໄດ້ເມຍນ້ອຍສາມຄົນ ມີແຕ່ອາຍຸ ຜູ້ໜຶ່ງກະປະມານ 18 ຜູ້ໜຶ່ງກະ 15. ແຕ່ວ່າມັນກະບໍ່ຍືນດອກ ກະເອົາໄປຊື່ໆນະ. ຍືນໄດ໋. ຍືນບໍ່? ຍັງຍືນ ຍັງຢູ່ນຳກັນຢູ່. ບໍ່ ແຕ່ເມຍນະປະໄປ. ເອີ ປະໄປ. ກະນັ້ນແຫຼະ ອັນ ຄວາມໝາຍຄື ອັນ ເມຍນະ ຢູ່ກັນບໍ່ດົນ ບໍ່ຢູ່ນຳດົນຫັ້ນນະ. ເຮົາຍັງນ້ອຍ ເຮົາຍັງເປັນຊ່ວງຫຼິ້ນ ຊ່ວງໄວລຸ້ນຂອງເຂົາຢູ່. ເອີ ລຸ້ນເຂົາແລ້ວ ເຂົາຍັງຢາກນັ້ນຢູ່ເດ້. ແຕ່ວ່າກໍເອົາໄດ້ຢູ່ ເອົາ ແຕ່ວ່າເຂົາກໍຢູ່ນຳບໍ່ໄດ້ຫັ້ນນະ ຢູ່ນຳບໍ່ດົນຫັ້ນນະ. ແມ່ນ. ຜູ້ຍິງຫັ້ນຢູ່ນຳຜູ້ຊາຍບໍ່ດົນຫັ້ນ. ແຕ່ວ່າເມຍນະ ປະຜົວປຶບແລ້ວ ໄປເອົາຜົວໃໝ່ ກໍອາຍຸສ່ຳກັນຄືກັນ. ເອີ ແຕ່ແນວເຂົາມັກແນວນັ້ນ ໄວລຸ້ນ ເຂົາກໍເອົາໄປຊື່ໆແຫຼະ. ສົມມຸດວ່າຜູ້ເຖົ້າໃຫ້ເງິນເຂົາແມ່ນບໍ່ ເຂົາກໍເອົາເງິນ ບໍ່ໃຫ້ເງິນເຂົາແລ້ວ ເຂົາກໍປະບາດນີ້ ເຂົາກໍເອົາໄປຊື່ໆ. ເອີ ເດັກນ້ອຍຄູ່ມື້ ເດັກນ້ອຍໄປ ແມ່ນ. ເອົາແຕ່ເງິນຊື່ໆນະ. ບໍ່ໄດ້ໄປຫາບ່າວນະບໍ່? ຊື່ ບໍ່ໄດ້ໄປຫາບ່າວ ບ່າວລີບໍ່ມື້ນີ້? ບໍ່. ເອີ ເພິ່ນຍັງ ບໍ່ຮູ້ບ້ານເພິ່ນບໍ່? ບໍ່ແກ້ວບໍ່ຮູ້ບ້ານບ່າວລີໃຊ່ໄໝພີ່ນ້ອງ? ຄັນຖ່າຍຄລິບບ່າວລີ ຄືວ່າບ່າວລີ ຮູ້ແຕ່ບ້ານ ແຕ່ບໍ່ຮູ້ເຮືອນ. ເອີ ບໍ່ຮູ້ບ່ອນຢູ່ເນາະ. ບໍ່ເປັນຫຍັງທຸກຄົນ ເຈີໜ້າຄລິບໜ້າກໍຈັ່ງໄປຫາເພິ່ນ. ຄັນມີໂອກາດມາບໍ່ໄດ້ ໄປນະ. ເພິ່ນກໍຊວນໄປຢູ່ ຄືວ່າແຫຼະ ຂ້ອຍກໍບໍ່ມີເວລາຊິໄປ ມີວຽກນູ້ນນີ້ນັ້ນ ແລ້ວກໍ ແລ້ວເລີຍເນາະ. ແລ້ວເລີຍ ອັນນີ້ກໍເຂົາຊິມາ ແລ້ວກໍມັນແບບວຽກຈຳເປັນຂອງພວກແກ້ວ ກໍເລີຍມາ. ກໍເລີຍມາເນາະ. ແຕ່ວ່າເລື່ອງມັນຈຳເປັນທີ່ມາ ມາ ໄກ ໄລຍະຫ່າງ ໄລຍະທາງມັນໄກ ໄກແດ່ເນາະພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍຊິເອົາສ່ຳນີ້ພີ່ນ້ອງ ເຮົາບໍ່ໄດ້ເອົາລ່ວງລາວມາກມາຍ 10 ນາທີຄລິບເຮົາທຸກຄົນ. ຈັ່ງໃດກໍຢ່າລືມເປັນກຳລັງໃຈໃຫ້ຊ່ອງຢູທູບເຮົາແດ່ ສາຍລົມຕີນເຊໂນ ແລ້ວກໍບ່າວແກ້ວ. ບ່າວແກ້ວນີ້ບໍ່ຕ້ອງຫ່ວງເລີຍ FC ໜາແໜ້ນຢູ່ແລ້ວເນາະພີ່ນ້ອງເນາະ. ຍັງແຕ່ຊ່ອງອ້າຍແຫຼະ ແລ້ວກໍເຈ້ນິດໜ້ອຍເດີພີ່ນ້ອງເດີ. ຜູ້ໃດມັກຄົນໜ້າງາມໆແບບນີ້ ແລ້ວກໍເອົາເລີຍ ຕິດຕໍ່ເອົາເດີພີ່ນ້ອງເອີຍ ເນາະ. ເອົາ ສຳລັບຄລິບນີ້ກໍຊິຈົບກ່ອນ ບາຍບາຍ ສະບາຍດີ ບາຍບາຍເຈ້ນິດໜ້ອຍ ບາຍບາຍ ບາຍບາຍທຸກຄົນ. ລົດກໍກຳລັງມາພີ່ນ້ອງ ລົດບໍ່ຄຳນີ້ ປ້າ.